ສະບາຍດີ, ມື້ນີ້ພວກເຮົາມາສືບຕໍ່ບົດຮຽນທີ່ຄ້າງໄວ້ ຕາມທີ່ໄດ້ສັນຍາກັນ, ຄືຂ້ອຍຈະມາແນະນຳວິທີການປ້ອນຂໍ້ມູນ ແລ້ວກໍວິທີການກວດກາຂໍ້ມູນ ວ່າຂໍ້ມູນທີ່ເຮົາປ້ອນໄປນັ້ນມັນຖືກຕ້ອງຫຼືບໍ່. ທຳອິດຫັ້ນ ເຮົາຈະມາປ້ອນຂໍ້ມູນກ່ອນ ແລະ ຫຼັງຈາກເຮົາປ້ອນຂໍ້ມູນແລ້ວ ເຮົາຈຶ່ງຈະມາກວດຂໍ້ມູນຂອງເຮົາ. ສົມມຸດວ່າເຮົາມີແບບສອບຖາມແມ່ນຕົວນີ້, ແບບສອບຖາມຂອງເຮົາແມ່ນຕົວນີ້. ຄຳຖາມທີໜຶ່ງ ເພດ, ອາຍຸ, ລະດັບການສຶກສາ, ພາກຮຽນ, ສາຂາ, ປີຮຽນ, ແຂວງ, ມາຈາກແຂວງໃດ, ແຕ່ລະເດືອນມີລາຍຮັບບໍ່, ອີ່ຫຍັງຕ່າງໆ ຕໍ່ໆໄປ. ໃນຄຳຖາມ Q1.1 ເປັນຄຳຖາມທີໜຶ່ງ ແລະ ລຳດັບທີໜຶ່ງຈະເປັນຜູ້ຕອບຜູ້ທີໜຶ່ງ. ເຮົາຈະປ້ອນຂໍ້ມູນໄປຕາມແຖວແບບນີ້. ຜູ້ທີໜຶ່ງນີ້ ລາວຕອບຄຳຖາມທີໜຶ່ງ, ຄຳຖາມທີສອງ, ຄຳຖາມທີສາມ, ຄຳຖາມທີສີ່, ຄຳຖາມທີຫ້າ ແລະ ຕໍ່ໆໄປ. ອັນນີ້ຜູ້ທີສອງຕອບ, ເຮົາຈະມາປ້ອນຢູ່ນີ້, ປ້ອນແບບນີ້ໄປເລື້ອຍໆເນາະ. ອັນນີ້ແມ່ນວິທີການປ້ອນຂໍ້ມູນຂອງເຮົາ. ກ່ອນອື່ນເລີຍ, ຄຳຖາມທຳອິດ ເພດ. ສົມມຸດວ່າຜູ້ທີໜຶ່ງ, ຂໍແນະນຳໜ້ອຍໜຶ່ງເນາະ, ເວລາເຮົາຈະປ້ອນຂໍ້ມູນ ຫຼືວ່າເວລາເຮົາອອກແບບສອບຖາມ ແລະ ແນວໃດກໍຕາມເນາະ, ທຳອິດເລີຍ ເວລາເຮົາອອກແບບສອບຖາມ ເຮົາຕ້ອງວາງລຳດັບຂອງແບບສອບຖາມ, ເຮົາຕ້ອງວາງລຳດັບຂອງແບບສອບຖາມ ແລະ ຫຼັງຈາກເຮົາເກັບກຳແບບສອບຖາມມາແລ້ວ, ເຮົາຈະມາໃສ່ເລກລຳດັບຂອງແບບສອບຖາມ ແລະ ຫຼັງຈາກເລກລຳດັບຂອງແບບສອບຖາມເຮົາໃສ່ໝົດແລ້ວ, ເລກລຳດັບນັ້ນຈະບໍ່ປ່ຽນແປງ. ເຖິງເຮົາຊິເກັບມາຈາກແຂວງ, ແຕ່ລະແຂວງທີ່ແຕກຕ່າງກັນ, ມັນຈະຊັບຊ້ອນກັນຫຍັງກໍຕາມ, ແຕ່ໃຫ້ເຮົາຈື່ເລກລຳດັບຢູ່ນີ້ ແລະ ເຮົາສາມາດຈັດການກັບຂໍ້ມູນຕົວນັ້ນໄດ້. ແລະ ຖາມວ່າເປັນຫຍັງເຮົາຈຳເປັນບໍ່ທີ່ວ່າຕ້ອງໃສ່ເລກລຳດັບໃຫ້ແບບສອບຖາມ? ມັນຈຳເປັນ, ເພາະວ່າຫຼັງຈາກທີ່ເຮົາປ້ອນຂໍ້ມູນແລ້ວ ແລະ ຖ້າຫາກວ່າເຮົາໄປກວດ ແລະ ພົບວ່າແບບສອບຖາມຕົວນັ້ນມັນມີຄວາມຜິດພາດ, ເຮົາຈະໄດ້ນຳກັບມາເບິ່ງວ່າແບບສອບຖາມທີ່ຜິດພາດນັ້ນແມ່ນແບບສອບຖາມລຳດັບທີ່ເທົ່າໃດ ແລະ ເຮົາຈະກັບຄືນມາຄົ້ນຫາແບບສອບຖາມທີ່ເຮົາປ້ອນນັ້ນ, ເຊິ່ງເຮົາຈະນຳຫາຕາມລຳດັບຂອງແບບສອບຖາມ. ຖ້າຫາກວ່າເຮົາບໍ່ມີລຳດັບຕົວນີ້, ເຮົາຈະບໍ່ຮູ້ເລີຍວ່າແບບສອບຖາມຕົວໃດເປັນຂອງຕົວໃດ. ເວລາເຮົາປ້ອນແລ້ວເຮົາຈະບໍ່ຮູ້. ສະນັ້ນເຮົາຕ້ອງເກັບລຳດັບຕົວນີ້ໄວ້ ແລະ ປ້ອນຕາມລຳດັບຕົວນີ້. ລຳດັບຕົວນີ້ມັນຈະປ້ອນໄປຕາມຕົວນີ້ເລີຍ. ອັນນີ້ແມ່ນລຳດັບຂອງໃບແບບສອບຖາມແຕ່ລະໃບເນາະ, ໃຫ້ເຂົ້າໃຈຈັ່ງຊັ້ນ. ບັດນີ້ມາເບິ່ງຄຳຖາມທີໜຶ່ງເລີຍ. ທ່ານແມ່ນເພດຊາຍ ຫຼື ເພດຍິງ? ອັນນີ້ເວລາໄປສອບ ໄປຖາມເນາະ ໄປຖາມ, ຄິດວ່າຫຼາຍຄົນຄົງເຂົ້າໃຈວິທີການຖາມແລ້ວ. ຖ້າຜູ້ທີ່ກຳລັງນັ່ງຢູ່ຕໍ່ໜ້າເຮົານັ້ນ, ສົມມຸດວ່າເຮົາເປັນຜູ້ຖາມ ແລະ ຜູ້ທີ່ນັ່ງຢູ່ຕໍ່ໜ້າເຮົານັ້ນເປັນຜູ້ຍິງ, ເຮົາບໍ່ຈຳເປັນຕ້ອງໄປຖາມວ່າທ່ານແມ່ນເພດຊາຍ ຫຼື ເພດຍິງ, ເຮົາບໍ່ຈຳເປັນ. ເຮົາພຽງແຕ່ ຖ້າຫາກວ່າຜູ້ທີ່ເຮົາກຳລັງຖາມນັ້ນເປັນຜູ້ຍິງ, ເຮົາກໍໝາຍຜູ້ຍິງໃສ່. ແຕ່ອາຍຸ ເຮົາຕ້ອງໄດ້ຖາມອາຍຸຂອງລາວ. ແຕ່ເພດເຮົາບໍ່ຈຳເປັນ, ເພາະເຮົາຮູ້ແລ້ວວ່າລາວເປັນຜູ້ຍິງ, ເຮົາໝາຍເລີຍຜູ້ຍິງ. ຄັນເຮົາຍັງໄປຖາມລາວອີກວ່າ ທ່ານແມ່ນເພດຊາຍ ຫຼື ເພດຍິງ? ອັນນັ້ນຈະເປັນຄຳຖາມ ຫຼື ຈະເປັນຄົນຖາມທີ່ບໍ່ສະຫຼາດເລີຍເນາະ. ຄິດວ່າຫຼາຍຄົນຄົງເຂົ້າໃຈຈຸດນີ້ເນາະ. ຄຳຖາມທີໜຶ່ງ ມາເລີ່ມກັນເລີຍ. ຄຳຖາມທີໜຶ່ງ ເພດ. ສົມມຸດວ່າແບບສອບຖາມຂອງເຮົາ ຜູ້ທີໜຶ່ງຕອບ, ສົມມຸດວ່າເປັນເພດຊາຍ, ເຮົາຈະປ້ອນໜຶ່ງໃສ່. ອັນນີ້ຂ້ອຍສົມມຸດຕາມຂຶ້ນມາແບບນີ້ຊື່ໆ, ຂ້ອຍບໍ່ມີແບບສອບຖາມ, ສະນັ້ນຂ້ອຍຈະສົມມຸດຂຶ້ນມາ, ເຊິ່ງມັນອາດຈະແຕກຕ່າງໄປຈາກເວລາເຮົາໄປເກັບຕົວຈິງ, ໃຫ້ເຂົ້າໃຈຈັ່ງຊັ້ນ. ແຕ່ວ່າເວລາເຮົາສົມມຸດຂຶ້ນມາ ຈະໄດ້ຂໍ້ມູນມາເປັນຕົວຢ່າງ ແລະ ເວລາເຮັດຕົວຈິງກໍຕ້ອງຖາມຕົວຈິງເນາະ. ຄຳຖາມຕໍ່ມາຄືອາຍຸ. ອາຍຸຢູ່ນີ້ສົມມຸດວ່າເປັນ 19 ປີ ແລະ Q1.3 ເປັນລະດັບການສຶກສາ. ລະດັບການສຶກສາທີ່ນີ້ໝາຍເຖິງ ໜຶ່ງ ເປັນຊັ້ນສູງ, ສອງ ປະລິນຍາຕີ. ສົມມຸດວ່າລາວຮຽນປະລິນຍາຕີ ເຮົາໝາຍສອງ. ບາດນີ້ 1.3 1.4 ທ່ານຮຽນຢູ່ພາກໃດ? ພາກປົກກະຕິ ຫຼື ພາກຄ່ຳ? ສົມມຸດວ່າລາວຮຽນຢູ່ພາກປົກກະຕິ ກໍໝາຍໜຶ່ງໃສ່. ບາດນີ້ 1.5 1.5 ສາຂາວິຊາທີ່ທ່ານຮຽນແມ່ນ ໜຶ່ງ ການທະນາຄານ, ສອງ ການເງິນ, ສາມ ບັນຊີ. ສົມມຸດວ່າລາວຮຽນການທະນາຄານ, ເຮົາຈະໝາຍເປັນໜຶ່ງ ແລະ 1.6 ແມ່ນທ່ານຮຽນປີໃດແລ້ວ. ສົມມຸດວ່າຢູ່ໃນນີ້ມີປີໜຶ່ງ ປີສອງ ປີສາມ ປີສີ່ ແລະ ສົມມຸດວ່າລາວກຳລັງຮຽນຢູ່ປີໜຶ່ງ, ສະນັ້ນຂ້ອຍຈະປ້ອນເປັນເລກໜຶ່ງ. ແລະ ຄຳຖາມຂໍ້ທີເຈັດ ຖາມວ່າທ່ານມາຈາກແຂວງໃດ? ສົມມຸດວ່າລາວມາຈາກແຂວງ ລາວເປັນຄົນນະຄອນຫຼວງວຽງຈັນ, ລາວຢູ່ນະຄອນຫຼວງວຽງຈັນນີ້, ສະນັ້ນກໍຈະໝາຍເປັນໜຶ່ງ. ຄຳຖາມ 1.8 ທ່ານມີລາຍຮັບບໍ່? ໜຶ່ງ ມີ, ສອງ ບໍ່ມີ. ສົມມຸດວ່າລາວບໍ່ມີລາຍຮັບ, ຈະປ້ອນສອງໃສ່. 1.8.1 ຖ້າຕອບວ່າມີ ແມ່ນໃຫ້ຂຽນລະອຽດໃສ່, ຖ້າໃຫ້ຂຽນຈຳນວນເງິນໃສ່ເນາະ, ຖ້າຫາກວ່າຕອບມີ. ແຕ່ກໍລະນີນີ້ເຮົາຕອບສອງ. ຄຳຖາມຂໍ້ Q1.8 ເຮົາຕອບສອງ, ສະນັ້ນຄຳຖາມຂໍ້ທີ Q1.8.1 ເຮົາຈະຂ້າມໄປ. ບາດນີ້ຄຳຖາມຂໍ້ Q1.9 ແຕ່ລະເດືອນສະເລ່ຍພໍ່ແມ່ຂອງທ່ານຝາກເງິນມາໃຫ້ເທົ່າໃດ? ໜຶ່ງ ຕ່ຳກວ່າ 500,000, ສອງ 500,000 ເຖິງຕ່ຳກວ່າ 1 ລ້ານ, ສາມ 1 ລ້ານຫາຕ່ຳກວ່າລ້ານຫ້າ, ສີ່ ລ້ານຫ້າຂຶ້ນໄປ. ສົມມຸດວ່າແຕ່ລະເດືອນພໍ່ແມ່ຝາກມາປະມານຢູ່ລະຫວ່າງ 500,000 ຫາຕ່ຳກວ່າ 1 ລ້ານ, ແລ້ວເຮົາກໍໝາຍສອງໃສ່, ເຮົາປ້ອນສອງໃສ່ ແລ້ວກໍຕໍ່ໄປ. ອັນນີ້ມັນຈະຟ້ອງຂຶ້ນມາ. ອ່ານເບິ່ງດູວ່າຄຳຖາມ, ຄຳທີ່ມັນຟ້ອງຂຶ້ນມາມັນຂຽນວ່າຈັ່ງໃດ. ຈະປ້ອນຂໍ້ມູນໃສ່ຄຳຖາມນີ້ໄດ້ກໍຕໍ່ເມື່ອຄຳຖາມ Q1.8 ເທົ່າກັບໜຶ່ງເທົ່ານັ້ນ, ຖ້າບໍ່ດັ່ງນັ້ນບໍ່ມີທາງປ້ອນໄດ້ເລີຍ. ເດ້ ເຫັນບໍ່? ເມື່ອກີ້ເຮົາລືມເລື່ອນເຄີເຊີໄປຫາຄຳຖາມ Q1.9 ເນາະ. ໂອ້ ຜິດໄດ້ແນວໃດຫວາເນາະ? ຍັງຈື່ອັນນ່າ ວິທີການໃຊ້ data validation ບໍ່ ໃນບົດທີ່ຜ່ານມາ? ຄັນຜູ້ໃດບໍ່ໄດ້ເບິ່ງອັນນ່າ ວິດີໂອທີ່ຂ້ອຍເຮັດສອນໃນອັນນ່າທີ່ຜ່ານມາ ໃຫ້ກັບຄືນໄປເບິ່ງ. ຫົວຂໍ້ມັນແມ່ນການນຳໃຊ້ data validation ໃນ Excel. ນຳໃຊ້ຕົວນັ້ນມາປ້ອນ ມາໃຊ້ເນາະ, ໃຊ້ໃສ່ອັນນ່າ ໂຕຕາລາງປ້ອນຂໍ້ມູນຂອງເຮົານີ້. ກໍລະນີແບບຊີ້ ເຮົາລືມຍ້າຍເຄີເຊີມາໃສ່ Q1.9 ແລະ ເຮົາມາປ້ອນໃສ່ Q1.8.1 ມັນຈະຟ້ອງຂຶ້ນມາ ເປັນການເຕືອນເຮົາ ເພື່ອບໍ່ໃຫ້ເຮົາປ້ອນຂໍ້ມູນຜິດ. ເປັນວິທີການທີ່ປ້ອງກັນໄດ້ດີຫຼາຍ. ວິທີທີ່ດີທີ່ສຸດນັ້ນ ມັນມີຫຼາກຫຼາຍວິທີ ເວລາຈະເຮັດຂຶ້ນຢູ່ກັບຄົນທີ່ອອກແບບ. ຖ້າຫາກວ່າເຮົາບໍ່ມີພື້ນຖານ Excel ທີ່ຫຼາກຫຼາຍ, ເຮົາບໍ່ມີຄວາມຮູ້ເລື່ອງຂອງ Visual Basic, ເຮົາກໍໃຊ້ການປະຍຸກແບບນີ້ຊ່ວຍໃນການປ້ອນຂໍ້ມູນຂອງເຮົາໄດ້. ຖ້າຫາກວ່າເຮົາມີຄວາມຮູ້ດ້ານ Visual Basic, ເຮົາຈະໄປໃຊ້ອັນນ່າ Visual Basic ເຂົ້າໃນການອັນນ່າ ສ້າງແບບຟອມປະເມີນ, ມັນຈະເປັນການດີກວ່ານີ້. ແຕ່ເນື່ອງຈາກເຮົາບໍ່ມີພື້ນຖານເທົ່ານັ້ນ, ເຮົາຈະພະຍາຍາມໃຊ້ເທົ່າທີ່ເຮົາຮູ້ ແລະ ເທົ່າທີ່ມັນມີສຳລັບຄົນທົ່ວໄປໃຊ້. ບາດນີ້ເຮົາລອງ retry ເບິ່ງດູວ່າມັນຈະຍອມຮັບບໍ່. Enter ອີກບາດໜຶ່ງ ບໍ່ໃຫ້, ສະນັ້ນເຮົາຕ້ອງ cancel ມັນອອກໄປ. ຫຼັງຈາກນັ້ນເຮົາເລື່ອນເຄີເຊີມາເປັນ 1.9 ແລະ ເມື່ອກີ້ເຮົາບອກວ່າແຕ່ລະເດືອນພໍ່ແມ່ສົ່ງເງິນມາສະເລ່ຍແມ່ນແຕ່ 500,000 ຫາຕ່ຳກວ່າ 1 ລ້ານ, ເຮົາຈະປ້ອນສອງຢູ່ນີ້. ໄປເບິ່ງ 1.10 1.10 1.10 ແມ່ນເງິນທີ່ພໍ່ແມ່ຝາກມາສະເລ່ຍຈັກຄັ້ງຕໍ່ເດືອນເນາະ, ສະເລ່ຍຈັກຄັ້ງຕໍ່ເດືອນ. ໜຶ່ງ ໜຶ່ງຄັ້ງຕໍ່ເດືອນ, ສອງ ສອງຫາສາມຄັ້ງ, ສາມ ສີ່ຄັ້ງຂຶ້ນໄປ. ສົມມຸດວ່າເດືອນລະຄັ້ງທີ່ພໍ່ແມ່ຝາກມາໃຫ້ Q1.10 ນີ້ກໍເປັນໜຶ່ງ. ຕໍ່ໄປ Q2.1 Q2.1 ການເຮັດບັດ ATM ນັກສຶກສາຂອງທ່ານໃຊ້ເວລາດົນບໍ່? ໜຶ່ງ ດົນ, ສອງ ປານກາງ, ສາມ ໄວ. ສົມມຸດວ່າໃຊ້ເວລາດົນ ໜຶ່ງເນາະ, ໃຊ້ເວລາດົນ, ເຮັດດົນໂພດ, ຮຽນໃກ້ຊິຈົບແລ້ວຈຶ່ງໄດ້ແບບນີ້, ສົມມຸດຊື່ໆ. ບາດນີ້ Q2.2 ນັບແຕ່ເປີດບັນຊີມາ ທ່ານໄດ້ໃຊ້ບໍລິການບັດ ATM ນັກສຶກສາບໍ່? ເນາະ, ສົມມຸດວ່າເຄີຍໃຊ້ ໃຫ້ ປ້ອນເປັນໜຶ່ງໃສ່. ເຮົາກໍປ້ອນແບບຊີ້ໄປເລື້ອຍໆເນາະ. ຄິດວ່າທ່ານຜູ້ຊົມ ຫຼືວ່າຜູ້ຊົມກໍຄົງຊິເຂົ້າໃຈວິທີການປ້ອນຂໍ້ມູນແລ້ວເນາະ. ຄັນພວກທ່ານເຂົ້າໃຈວິທີປ້ອນຂໍ້ມູນແລ້ວ, ເຮົາຊິພາໄປເບິ່ງວິທີການກວດເລີຍເນາະ, ວິທີການກວດຂໍ້ມູນເລີຍ. ເຮົາມີຖານຂໍ້ມູນໂຕນີ້ເປັນຖານຂໍ້ມູນທີ່ວ່າເຮົາໄດ້ປ້ອນໃສ່ໝົດແລ້ວເນາະ ແລະ ໂຕເມື່ອກີ້ນີ້ແມ່ນເຮົາເຮັດອອກມາເພື່ອເປັນການຍົກຕົວຢ່າງໃຫ້ຮູ້ຄ່າວໆກ່ຽວກັບການປ້ອນຂໍ້ມູນຂອງເຮົາ. ເວລາປ້ອນຂໍ້ມູນຕົວຈິງແມ່ນສາມາດປ້ອນໄດ້ໄວໆເນາະ, ປ້ອນໄດ້ໄວໆແບບຊີ້ໄປໂລດ ເພາະວ່າເຮົາມີແບບສອບຖາມຢອງຢູ່ຂ້າງໆ ແລ້ວກໍປ້ອນ ປ້ອນໄປແບບນີ້ ລວດເລັວ ລວດວ່ອງໄວ. ໂຕນີ້ແມ່ນຂໍ້ມູນທີ່ວ່າເຮົາໄດ້ມາຈາກແບບສອບຖາມ. ລອງເບິ່ງດູວ່າມັນມີຈັກສະບັບກັນແທ້. ໂອ້ ມີເຖິງ 310 ສະບັບເນາະ, 310 ສະບັບ ແລະ ແຕ່ລະອັນມາເບິ່ງດູ ຄຳຖາມ ແຕ່ລະຄຳຖາມເຮົາໄດ້ອອກມາແບບນີ້ເນາະ, ໄດ້ອອກມາແບບນີ້. ບັດນີ້ຊິມາກວດຂໍ້ມູນຂອງເຮົາ. ການທີ່ເຮົາຈະກວດຂໍ້ມູນນັ້ນມີຫຼາກຫຼາຍວິທີການ, ມັນບໍ່ສະເພາະເຈາະຈົງວ່າຕ້ອງເຮັດແນວນີ້ເທົ່ານັ້ນ, ເຮັດແນວອື່ນບໍ່ໄດ້, ມັນບໍ່ແມ່ນຈັ່ງຊັ້ນ. ການກວດຂໍ້ມູນຂອງເຮົາ, ຜູ້ທີ່ຈະກວດຂໍ້ມູນຕ້ອງຄິດແບບດຽວກັນກັບຜູ້ທີ່ຈະເຮັດການວິໄຈ. ຖ້າຫາກວ່າເຮົາບໍ່ຄິດແບບດຽວກັນຜູ້ທີ່ເຮັດການວິໄຈ, ແມ່ນຂໍ້ມູນອອກມາຈະໃຊ້ການບໍ່ໄດ້ ຫຼື ຈະເກີດຄວາມຜິດພາດຫຼາຍ. ສະນັ້ນ ຜູ້ກວດຂໍ້ມູນຕ້ອງຄິດແບບດຽວກັນກັບຜູ້ເຮັດການວິໄຈ, ຄິດແບບດຽວກັນກັບຜູ້ເຮັດການວິໄຈ ມັນຄິດແນວໃດ? ຈາກຂໍ້ມູນໂຕນີ້ ສົມມຸດເພດຊາຍ, ຄຳຖາມຂໍ້ທີໜຶ່ງ ເພດຊາຍ ຫຼື ເພດຍິງ? ຜູ້ທີ່ກວດຂໍ້ມູນຕ້ອງຄິດວ່າຢູ່ໃນຄຳຖາມໂຕນີ້ຈະມີສະເພາະແຕ່ໜຶ່ງ ແລະ ສອງເທົ່ານັ້ນ. ຖ້າຄຳຖາມໂຕນີ້ມີສູນ ຫຼື ມີສາມ ມີສີ່ ມີຫ້າ ຫຼື ເປັນຕົວໜັງສື, ຂໍ້ມູນທີ່ໂຕນັ້ນຈະເປັນໂຕທີ່ຜິດພາດ. ມັນຕ້ອງເປັນໜຶ່ງກັບສອງເທົ່ານັ້ນ. ແລະ ຕໍ່ມາຂໍ້ມູນທີ່ຄຳຖາມຂໍ້ທີ Q1.2 ອາຍຸ. ອາຍຸໂຕນີ້ ເພາະວ່າຜູ້ຕອບແບບສອບຖາມຂອງເຮົາແມ່ນນັກຮຽນ, ນັກຮຽນທີ່ຮຽນຢູ່ຊັ້ນສູງ ຫຼື ຊັ້ນປະລິນຍາຕີເທົ່ານັ້ນ. ເປົ້າໝາຍຜູ້ທີ່ເຮົາຈະໄປຖາມແມ່ນຮຽນຢູ່ຊັ້ນສູງ ຫຼື ຊັ້ນປະລິນຍາຕີເທົ່ານັ້ນ. ສະນັ້ນ ອາຍຸຂອງຜູ້ທີ່ຈະມາຕອບແບບສອບຖາມຂອງເຮົາ ແມ່ນຢ່າງໜ້ອຍກໍຕ້ອງ 15 ປີຂຶ້ນໄປແບບນີ້ເນາະ ຫຼືວ່າ 16 ປີຂຶ້ນໄປບໍເນາະ. ອັນນີ້ຍັງບໍ່ທັນຈະແຈ້ງວ່າຕ້ອງແມ່ນເທົ່າໃດແທ້ ເພາະວ່າບາງຄົນຮຽນ ຄືຄົນຢູ່ໃນເມືອງ ມັນຈະຮຽນຕັ້ງແຕ່ຍັງນ້ອຍ ແລ້ວກໍມັນກໍຮຽນຈົບໄວ. ຄັນຄົນຢູ່ບ້ານນອກແບບຊີ້ ມັນເລີ່ມຮຽນຕັ້ງແຕ່ 8 ປີ 9 ປີ ແລະ ບວກໃສ່ຄ້າງຫ້ອງແດ່ ຊົ່ວຊິຮຽນຈົບ ມ.6 ຫຼື ມ.7 ກໍຮອດແລ້ວເດ້ 20 ປີ ແລ້ວໄປເຂົ້າຮຽນຢູ່ມະຫາວິທະຍາໄລກໍເລີ່ມ 20 ປີ 21 22 ປີແບບຊີ້. ເຊິ່ງແຕ່ລະຄົນມັນຈະແຕກຕ່າງກັນ. ຄົນຢູ່ໃນເມືອງອາດຈະເຂົ້າຮຽນແຕ່ຍັງນ້ອຍ ແລະ ຮຽນຈົບມັດທະຍົມຕອນປາຍ ຕັ້ງແຕ່ອາຍຸ 14 15 ຫຼື 16 ປີ ແລ້ວກໍເລີ່ມເຂົ້າຮຽນມະຫາວິທະຍາໄລກໍ 16 17 ປີແບບນີ້. ສະນັ້ນເຮົາຕ້ອງອີງໃສ່ຂໍ້ມູນຂອງເຮົາທີ່ໄດ້ຮັບມາ ແລະ ບວກໃສ່ສະພາບການຕົວຈິງເນາະ, ບວກໃສ່ສະພາບການຕົວຈິງ. ຖ້າຫາກວ່າອາຍຸໂຕນີ້ຕ່ຳກວ່າ 10 ປີແບບຊີ້ ຫຼືວ່າມີແຕ່ 10 ປີເນາະ, ມີແຕ່ 10 ປີ ສະແດງວ່າຂໍ້ມູນໂຕນັ້ນຜິດແລ້ວ. ເພາະຫຍັງ? 10 ປີ ບໍ່ມີຈັກເທື່ອວ່າ 10 ປີຊິໄປຮຽນຊັ້ນສູງ ຫຼື ປະລິນຍາຕີເນາະ, ບໍ່ມີ. ສະນັ້ນຂໍ້ມູນໂຕນັ້ນຕ້ອງຜິດ. ຖ້າຫາກວ່າເກີດຂໍ້ມູນແບບຊັ້ນ ເຮົາຕ້ອງກັບຄືນມາເບິ່ງແບບສອບຖາມວ່າ ແມ່ນແທ້ບໍ່ວ່າເຂົາເຈົ້າຂຽນໃສ່ວ່າ 10 ປີແທ້ບໍ່ ຫຼືວ່າເຂົາເຈົ້າບໍ່ໄດ້ຂຽນ 10 ປີ ເຂົາເຈົ້າຂຽນສູງກວ່ານັ້ນ ແຕ່ວ່າຜູ້ປ້ອນປ້ອນຜິດ. ເຮົາຕ້ອງກັບຄືນມາກວດຄືນໃໝ່. ແລະ ລະດັບການສຶກສາ ອັນນີ້ກໍຄືກັນ, ປ້ອນໄດ້ແຕ່ໜຶ່ງກັບສອງເທົ່ານັ້ນ. ຄັນນອກຈາກໜຶ່ງກັບສອງແມ່ນຜິດ. ອັນອື່ນໆຄືກັນໝົດເນາະ, ເຮົາຕ້ອງເຮັດຄືກັນ. ແຕ່ວ່າມີໂຕໜຶ່ງທີ່ຕ້ອງໄດ້ຄິດ ແລະ ແຕກຕ່າງຈາກນັ້ນ ກໍຄືຄຳຖາມຂໍ້ທີ Q1.8 ກັບ Q1.8.1. ອັນນີ້ກໍເຄີຍເວົ້າມາແລ້ວຫຼາຍຮອບແລ້ວເນາະ, ແຕ່ວ່າມື້ນີ້ຈະເວົ້າອີກເທື່ອໜຶ່ງ ເພາະວ່າເທື່ອນີ້ຈະເປັນເທື່ອທີ່ ເວົ້າກ່ຽວກັບການເຮັດການກວດຂໍ້ມູນຕົວຈິງແລ້ວບັດນີ້. ສົມມຸດວ່າຄຳຖາມຂໍ້ທີ 8 ນີ້ບອກວ່າ ແຕ່ລະເດືອນທ່ານມີລາຍຮັບບໍ່? ບໍ່ນັບເງິນທີ່ພໍ່ແມ່ຝາກມາໃຫ້. ຖ້າຜູ້ຕອບຕອບວ່າມີເນາະ ຫຼືວ່າຕອບ 1 ໃສ່ ສະແດງວ່າຄຳຖາມທີ່ Q1.8.1 ນີ້ຕ້ອງໄດ້ຂຽນຈຳນວນເງິນໃຫ້ລະອຽດໃສ່ວ່າໄດ້ເທົ່າໃດແທ້ ຂຽນເປັນຈຳນວນເງິນເຕັມໃສ່. ແຕ່ຖ້າຫາກວ່າຄຳຖາມທີ່ Q1.8 ນີ້ຕອບວ່າ 2 ຫຼືບໍ່ມີ ແມ່ນຄຳຖາມທີ່ Q1.8.1 ຕ້ອງຂ້າມໄປ. ຖ້າຫາກວ່າຄຳຖາມ Q1.8 ຕອບ 2 ແລະ ຄຳຖາມ Q1.8.1 ຍັງມີຈຳນວນເງິນຢູ່ໃນນີ້ ແມ່ນສະແດງວ່າຜິດເນາະ ຜິດ. ເຮົາຕ້ອງກັບຄືນໄປກວດຄືນໃນແບບສອບຖາມເບິ່ງວ່າ ແມ່ນແທ້ບໍ່ວ່າໃນຄຳຖາມ Q1.8 ນີ້ຕອບວ່າ 2 ແລະ ເຂົາເຈົ້າຕອບວ່າມີລາຍຮັບຢູ່ໃນ Q1.8.1. ຖ້າຫາກວ່າເຂົາເຈົ້າຂຽນວ່າເປັນ 1 ແຕ່ວ່າເຮົາປ້ອນເປັນ 2 ເຮົາຕ້ອງກັບຄືນໄປປ່ຽນໃຫ້ Q1.8 ເປັນ 1 ເພື່ອຈະໃຫ້ຄຳຖາມທີ່ Q1.8.1 ມີຈຳນວນເງິນໄດ້. ແຕ່ກໍລະນີຖ້າຫາກວ່າຜູ້ໝາຍແບບສອບຖາມຂອງເຮົາຢູ່ໃນນີ້ຕອບເປັນ 2 ແລະ ຢູ່ນີ້ຕອບເປັນ 2 ຈິງໆ ຢູ່ໃນແບບສອບຖາມກໍຕອບເປັນ 2 ຈິງໆ ແລະ ຢູ່ໃນນີ້ຍັງມີລາຍຮັບ ສະແດງວ່າຜູ້ທີ່ຕອບແບບສອບຖາມບໍ່ເຂົ້າໃຈແບບສອບຖາມຂອງເຮົາເນາະ ຫຼືວ່າຜູ້ອອກແບບສອບຖາມບໍ່ໄດ້ຂຽນໃຫ້ຈະແຈ້ງລະອຽດໃສ່. ຜູ້ທີ່ອອກແບບສອບຖາມຕ້ອງເບິ່ງຄັກໆວ່າ ຖ້າຫາກວ່າມີຄຳຖາມແບບນີ້ ຕ້ອງຂຽນໃສ່ວ່າ ຖ້າຄຳຖາມນີ້ຕອບວ່າບໍ່ມີ ແມ່ນໃຫ້ຂ້າມໄປຕອບ Q1.9 ຕ້ອງຂຽນຈະແຈ້ງແບບນີ້. ແລະ ກໍລະນີທີ່ວ່າຄຳຖາມຂໍ້ Q1.8 ຕອບວ່າບໍ່ມີ ແລະ ຄຳຖາມ Q1.8.1 ຍັງມີຈຳນວນເງິນໃສ່ ສະແດງວ່າເປັນຄຳຖາມທີ່ເປັນໂມຄະເນາະ. ເຮົາຕ້ອງລຶບຈຳນວນເງິນໃນຄຳຖາມ Q1.8.1 ອອກໄປ ເຖິງວ່າເພິ່ນຊິຕອບກໍຕາມ ແຕ່ເຮົາຕ້ອງເອົາອອກໄປ ເພາະວ່າຄຳຖາມທີ່ Q1.8 ບອກວ່າບໍ່ມີລາຍຮັບຢູ່ແລ້ວເນາະ. ບາງທີລາວຂຽນໃສ່ອາດຈະເຂົ້າໃຈວ່ານັບທັງເງິນທີ່ພໍ່ແມ່ຝາກມາໃຫ້ ລາວອາດຈະເຂົ້າໃຈຜິດແບບຊັ້ນ ແລ້ວກໍຂຽນໃສ່ກໍມີ ຫຼືວ່າຍ້ອນເຫດຜົນອື່ນໆທີ່ເຮັດໃຫ້ລາວເຂົ້າໃຈຜິດກໍມີ. ສະນັ້ນ ຖ້າອັນນີ້ຂຽນຈະແຈ້ງວ່າບໍ່ມີ ໂຕນີ້ ຄຳຖາມຕໍ່ມານີ້ເຮົາຕ້ອງບໍ່ຂຽນໃສ່ ເຖິງຊິຂຽນເຮົາກໍຕ້ອງລຶບອອກໄປ ໃຫ້ເຂົ້າໃຈງ່າຍໆແບບຊີ້ເນາະ. ແລະ ຄຳຖາມຕໍ່ໆມາ ມີບາງອັນທີ່ເຮົາຕ້ອງໄດ້ກັບຄືນເບິ່ງຄືນໄປຫາຄຳຖາມກ່ອນໜ້າຫັ້ນຄືກັນເນາະ. ຄຳຖາມທີ່ 2.7 ແລ້ວກໍ 2.7.1 ກໍຄືກັນກັບຄຳຖາມ Q1.8 ກັບ Q1.8.1 ເນາະ ຕ້ອງເບິ່ງຄັກໆແບບນັ້ນ. ຄຳຖາມ Q2.9 ກັບ 2.9.1 ກໍຄືກັນກັບຕົວກ່ອນໜ້ານີ້ເນາະ ເຮົາຕ້ອງເບິ່ງຄື ແລະ ເຮົາກໍຕ້ອງເບິ່ງຄືນຄືກັນວ່າຄຳຖາມຕົວນີ້ມັນປ້ອນສະເພາະແຕ່ 1 ກັບ 2 ເທົ່ານັ້ນແມ່ນບໍ່ເນາະ. ເຮົາຕ້ອງເບິ່ງຄືນແບບນີ້ຄືກັນເນາະ. ອັນນີ້ແມ່ນຄ່າວໆກ່ຽວກັບວິທີການຄິດ ແນວຄວາມຄິດຂອງເຮົາທີ່ຈະໄປເຮັດການກວດຂໍ້ມູນຂອງເຮົາ. ອັນນີ້ແມ່ນແນວຄວາມຄິດເບື້ອງຕົ້ນເນາະ ເທົ່ານັ້ນ ໃຫ້ເຂົ້າໃຈວ່າເປັນແນວຄວາມຄິດເບື້ອງຕົ້ນທີ່ເຮົາຈະໄປກວດກາຂໍ້ມູນຂອງເຮົາ ເຮົາຈະຕ້ອງເຮັດແນວໃດ ເຮົາຕ້ອງຄິດແນວໃດ. ເວົ້າງ່າຍໆກໍຄືເຮົາຕ້ອງຄິດເໝືອນກັນກັບຜູ້ທີ່ຈະເຮັດການວິໄຈ. ບາດນີ້ມາເບິ່ງນຳກັນເລີຍ ເຮົາຈະເຮັດການກວດກາຂໍ້ມູນຂອງເຮົານັ້ນ ເຮົາຈະເຮັດແນວໃດ? ງ່າຍໆກ່ອນເລີຍ ງ່າຍໆກ່ອນເລີຍ. ທຳອິດ ເຮົາຕ້ອງໃຊ້ຄຳສັ່ງ max min ເນາະ max min ເພື່ອກວດວ່າຄຳຕອບທີ່ໄດ້ມານັ້ນ ມັນຢູ່ໃນຂອບເຂດທີ່ເຮົາກຳນົດຫຼືບໍ່ ຫຼືວ່າມັນອອກນອກເຂດຂອງເຮົາ. ສົມມຸດວ່າອັນນີ້ເປັນ min ອັນນີ້ເປັນຄ່ານ້ອຍສຸດເນາະ min ແລ້ວກໍອັນນີ້ເປັນ max ເປັນຄ່າໃຫຍ່ສຸດ. ອັນນີ້ຈະເທົ່າກັບ min ເນາະ min ແລ້ວເລືອກຂໍ້ມູນຕັ້ງແຕ່ຕົວທີ 1 ຮອດ ຕັ້ງແຕ່ເຄສທີ 1 ນີ້ເນາະ ຢູ່ນີ້ເນາະ ເຮົາເບິ່ງຢູ່ນີ້ B2 B2 ຈະຢູ່ນີ້ ຈົນກວ່າຮອດ B311 ກໍຄືຕົວສຸດທ້າຍ ຕົວນີ້ເນາະ 1 ມັນບໍ່ມີ 0 ສະແດງວ່າຄ່າຕ່ຳສຸດຂອງເຮົາໃຊ້ໄດ້. ບາດນີ້ມາເບິ່ງ max ເນາະ max ກໍຄືກັນ ເຮົາຕ້ອງ B2 ຫາ B311 max ເປັນຄ່າໃຫຍ່ສຸດ. ໂອເຄ ຮອດແຕ່ 2 ເພດເນາະ ເຮົາຮູ້ວ່າເພດເທົ່າກັບ 1 ກັບ 2 ເທົ່ານັ້ນ. ສະແດງວ່າໂອເຄ ໄດ້ແລ້ວ. ບາດນີ້ເຮົາກັອບປີ້ສູດນີ້ມາ ເຮົາກັອບປີ້ສູດມາທາງຂວາມື. ເນື່ອງຈາກວ່າຂໍ້ມູນຂອງເຮົາມັນຍາວເກີນໄປ ເຮົາບໍ່ສາມາດລາກໄປໄດ້. ສະນັ້ນເຮົາຕ້ອງໄດ້ກັອບປີ້ມັນໄວ້ ແລ້ວກໍຄລິກຊິບຄ້າງໄວ້ ແລ້ວກໍມາຄລິກໃສ່ຕົວສຸດທ້າຍແບບນີ້ ແລ້ວກໍກົດເອັນເຕີ ເພາະວ່າເມື່ອກີ້ເຮົາກັອບປີ້ໄວ້ແລ້ວ. ສະນັ້ນຫຼັງຈາກເຮົາທາສີ ເຮົາຈະກົດເອັນເຕີເທິງແປ້ນພິມ ເຮົາກໍຈະໄດ້ກັອບປີ້ຂໍ້ມູນມາໝົດ. ບາດນີ້ລອງມາເບິ່ງດູວ່າ ໂອ້ ເມື່ອກີ້ເຮົາກັອບປີ້ມາ ສະນັ້ນມັນຈະຕິດກັບຕົວນີ້ມາເລີຍ. ນີ້ ມັນຈະຕິດກັບເພຈອັນນີ້ມາທຸກເຊວເລີຍ. ອັນນີ້ຖືວ່າໃຫ້ລືມໄປຊະອັນນີ້ນະເນາະ ເພາະວ່າອັນນີ້ເຮົາໄດ້ສ້າງ data validation ໃຫ້ມັນຢູ່ນີ້. ເອົາຈັ່ງຊີ້ຊະ ໄປຍົກເລີກມັນກ່ອນຊະ. ອັນນີ້ບໍ່ຕ້ອງສົນໃຈນະ ອັນນີ້ແມ່ນຂ້ອຍຍົກເລີກກ່ອນ ໄປຍົກເລີກ data validation ໃນຊ່ວງນີ້ກ່ອນ ເພື່ອບໍ່ໃຫ້ສັບສົນ. ບາດນີ້ກັອບປີ້ໃໝ່. ອັນນີ້ບໍ່ຕ້ອງສັບສົນ ຂ້ອຍເຮັດໃຫ້ ຢ່າລືມເນາະ max min ຄືກັນຢູ່ນີ້ enter ຄືເກົ່າກັບເມື່ອກີ້. ບາດນີ້ອາຍຸຂອງເຮົາ ອາຍຸຂອງຜູ້ຕອບແບບສອບຖາມເຮົາ ແມ່ນເລີ່ມຈາກ 17 ປີ ຫາ 23 ປີ ຖືວ່າຢູ່ໃນຂອບເຂດທີ່ຍອມຮັບໄດ້ເນາະ. ມັນບໍ່ຕ່ຳກວ່າ 10 ປີ ຫຼືວ່າບໍ່ເທົ່າກັບ 10 ປີ 13 ປີ 12 ປີ 14 ປີ ບໍ່ມີ 17 ປີເຖິງ 23 ປີ ສະແດງວ່າໃຊ້ໄດ້ເນາະ. ແລະກໍບໍ່ມີພະນັກງານບໍ ຫຍັງ ບໍ່ໄດ້ຢູ່ໃນຜູ້ທີ່ຕອບແບບສອບຖາມຂອງເຮົາຄືກັນ ເພາະວ່າອາຍຸຮອດແຕ່ 23 ປີ. ບາດນີ້ Q1.3 Q1.3 ແມ່ນລະດັບການສຶກສາມີແຕ່ 1 ກັບ 2 ເທົ່ານັ້ນ. Q1.3 ມີແຕ່ 1 ກັບ 2 ຖືວ່າໃຊ້ໄດ້. ບາດນີ້ Q1.4 Q1.4 ກໍມີແຕ່ 1 ກັບ 2 ຢູ່ນີ້ກໍມີແຕ່ 1 ກັບ 2 ໃຊ້ໄດ້. ອັນນີ້ Q1.5 ມາເບິ່ງ Q1.5 ມີ 1 ຮອດ 3 1 ຮອດ 3 ຖືວ່າໃຊ້ໄດ້. ບາດນີ້ Q1.6 Q1.6 ນີ້ ທ່ານຮຽນປີໃດແລ້ວ? ແມ່ນແທ້ບໍວ່າຮຽນປີ 1 ໝົດເລີຍ? Q1.6 ທຸກຄົນທີ່ຕອບຢູ່ນີ້ແມ່ນຮຽນແຕ່ປີ 1 ໝົດເລີຍເນາະ. ໂອ້ ບໍ່ມີຜູ້ໃດຮຽນປີ 2 ປີ 3 ຫຼື ປີ 4 ເລີຍ. ບາດນີ້ ອັນນີ້ຕ້ອງຖາມຜູ້ໄປຖາມຕົວຈິງວ່າ ແມ່ນແທ້ບໍວ່າແບບສອບຖາມທີ່ແຈກໄປ ໄປຖາມສະເພາະຜູ້ທີ່ຮຽນຢູ່ປີ 1 ເທົ່ານັ້ນ? ຖ້າລາວຄອນເຟີມ ຖ້າລາວຢືນຢັນວ່າ ແບບສອບຖາມທີ່ໄດ້ມານີ້ ໄປຖາມສະເພາະແຕ່ປີ 1 ເທົ່ານັ້ນເດີ ກໍໂອເຄໄປ. ແຕ່ຖ້າຫາກວ່າລາວຕອບວ່າ ບໍ່ນາ ຂ້ອຍກໍຖາມປີ 2 ປີ 3 ປີ 4 ກໍໄດ້ຖາມຄືກັນໄດ໋. ສະນັ້ນຕ້ອງກັບຄືນມາເບິ່ງວ່າ ເບິ່ງແບບສອບຖາມເບິ່ງວ່າ ອາດຈະມີການປ້ອນຜິດບໍ ຫຼືວ່າແນວໃດ. ບາດນີ້ໄປ Q1.7 Q1.7 ແມ່ນທ່ານມາຈາກແຂວງໃດ? ມາຈາກແຂວງໃດ? ແລະ 1 ຮອດ 17 ສະແດງວ່າໃຊ້ໄດ້ເນາະ. ຢູ່ນະຄອນຫຼວງ ແລ້ວກໍຢູ່ໄປຮອດອັດຕະປື ຖືວ່າແຈກຢາຍແບບນີ້. ໂອເຄ ບາດນີ້ Q18 Q18 ແມ່ນມີກັບບໍ່ມີ ມີ 1 ກັບ 2 ເທົ່ານັ້ນ. Q18 ມີ 1 ກັບ 2 ໂອເຄ ໃຊ້ໄດ້. ບາດນີ້ Q1.8.1 ມີຕັ້ງແຕ່ 100,000 ຮອດ 2 ລ້ານ 100,000 ຮອດ 2 ລ້ານ ໂອເຄ ກໍຖືວ່າໃຊ້ໄດ້ເນາະ. ບາດນີ້ມາເບິ່ງ Q1.9 Q1.9 ມີ 1 ຮອດ 4 ເນາະ. ເຮົາຕ້ອງເບິ່ງແບບຊີ້ໄປເລື້ອຍໆ ທຳອິດເນາະ ທຳອິດເຮົາຕ້ອງເບິ່ງແບບນີ້ໄປເລື້ອຍໆວ່າ ມີຕົວໃດອອກນອກກອບຂອງເຮົາບໍ່ເນາະ ອອກນອກຂອບເຂດຂອງເຮົາທີ່ວ່າເຮົາໄດ້ກຳນົດໄວ້ນີ້ບໍ່. ຖ້າຫາກວ່າຕົວໃດອອກນອກ ຫຼືວ່າອອກຈາກຂອບເຂດທີ່ເຮົາກຳນົດໄວ້ນີ້ ຕົວນັ້ນເຮົາຕ້ອງໄປເຊັກເບິ່ງຄືນຢູ່ໃນແບບສອບຖາມ. ຖ້າຫາກວ່າບໍ່ມີອອກນອກກອບ ແມ່ນເຮົາກໍສາມາດຍອມຮັບໄດ້ ໄປຈົບໄປອີກຂັ້ນໜຶ່ງສຳລັບການກວດແບບສອບຖາມ. ແລະອາດຈະມີຄົນຖາມມາວ່າ ຈຳເປັນບໍ່ທີ່ເຮົາຕ້ອງເຮັດແບບນີ້ຈົນໝົດທຸກຄຳຖາມແບບນີ້? ສຳລັບຂ້ອຍແລ້ວ ຂ້ອຍຈະຕອບເລີຍວ່າມັນຈຳເປັນເນາະ ມັນຈຳເປັນ. ແຕ່ຖ້າຫາກວ່າໄດ້ມີການສ້າງວິທີການຄືກັນກັບຂ້ອຍສ້າງນີ້ເນາະ ຖ້າໄດ້ເຮັດຄືກັນກັບຂ້ອຍເຮັດນີ້ແລ້ວ ຮັບປະກັນວ່າມັນສາມາດກຳຈັດ ຄວາມຜິດພາດໄດ້ຫຼາຍພໍສົມຄວນ. ສະນັ້ນ ບາງທີຢູ່ໃນນີ້ ຂັ້ນຕອນນີ້ເຮົາອາດສາມາດຂ້າມໄປໄດ້ເລີຍ. ຂໍຢ້ຳອີກບາດໜຶ່ງກໍຄື ຖ້າຫາກວ່າຜູ້ປ້ອນຂໍ້ມູນຂອງເຮົາໄດ້ອອກແບບຕາຕະລາງປ້ອນຂໍ້ມູນຂອງເຮົາ ໂດຍໃຊ້ Data Validation ຄືກັນກັບຂ້ອຍເຮັດຢູ່ນີ້, ມັນສາມາດກຳຈັດຄວາມຜິດພາດໄປໄດ້ຫຼາຍສົມຄວນ. ບາງທີເຮົາອາດຈະຂ້າມຂັ້ນຕອນນີ້ໄປໄດ້, ແຕ່ຖ້າຫາກວ່າຜູ້ອອກແບບຕາຕະລາງບໍ່ໄດ້ໃຊ້ວິທີ Data Validation ແບບນີ້ ເພື່ອມາກຳຈັດຄວາມຜິດພາດຂອງມັນ, ເຮົາຈຳເປັນຢ່າງຍິ່ງຕ້ອງມາກວດແບບນີ້ເນາະ, ຈຳເປັນຢ່າງຍິ່ງ. ສຳລັບວິທີການກວດແຕ່ລະຄຳຖາມ ມັນຈົບພຽງເທົ່ານີ້ເນາະ, ຈະບໍ່ໄດ້ເວົ້າໝົດ ເພາະວ່າມັນຊິຍາວ. ຫວັງວ່າທຸກຄົນຄົງເຂົ້າໃຈແນວຄວາມຄິດຂອງມັນໄປແລ້ວເນາະ. ສິ່ງທີ່ຕໍ່ມາອີກຢ່າງໜຶ່ງກໍຄື ເຮົາມາກວດຄຳຖາມຕໍ່ກັບຄຳຖາມເນາະ, ທຽບຄຳຖາມໜຶ່ງໃສ່ຄຳຖາມໜຶ່ງ, ເຮົາມາກວດຄຳຖາມໜຶ່ງທຽບໃສ່ກັບຄຳຖາມໜຶ່ງ. ຕົວຢ່າງຢູ່ໃນນີ້ຄືກັນກັບໄດ້ອະທິບາຍໄປເມື່ອກີ້ໃນຄຳຖາມ Q1.8 Q1.8.1 ຄືກັນເລີຍເນາະ, ຄືກັນເລີຍ. ຂ້ອຍໄດ້ເວົ້າໄປເມື່ອກີ້ເນາະ, ຖ້າຫາກວ່າຜູ້ອອກແບບຕາຕະລາງປ້ອນຂໍ້ມູນຕົວນີ້ໄດ້ໃຊ້ວິທີ Data Validation ຄືກັນກັບຂ້ອຍໄດ້ເຮັດຢູ່ນີ້ເນາະ, ແມ່ນບາງທີເຮົາອາດຈະຫຼຸດຂັ້ນຕອນຂອງການກວດຂໍ້ມູນຂອງເຮົາໄປໄດ້ຫຼາຍເຕີບ. ແຕ່ຖ້າຫາກວ່າເຮົາບໍ່ໄດ້ເຮັດຄືແບບຊັ້ນ, ເຮົາຈຳເປັນຢ່າງຍິ່ງທີ່ຕ້ອງມາກວດຄືນຢູ່ນີ້. ສົມມຸດວ່າຕົວນີ້ຂ້ອຍຈະຕັ້ງເປັນເຊັກ, ຕົວປ່ຽນຕົວໃໝ່ອອກມາຂ້ອຍຈະຕັ້ງເປັນເຊັກຢູ່ນີ້, ຖືວ່າເປັນຕົວກວດ. ຄຳຖາມທີໜຶ່ງເລີຍ, ສິ່ງທີ່ຂ້ອຍຈະກວດກໍຄືກວດຄຳຖາມໜຶ່ງທຽບໃສ່ອີກຄຳຖາມໜຶ່ງວ່າມັນເປັນໄປໄດ້ບໍ່ ແບບນີ້ເນາະ. ສິ່ງທີ່ຂ້ອຍຈະກວດກໍຄືຄຳຖາມທີ່ Q1.8 ທຽບໃສ່ກັບ Q1.8.1. ຖ້າຫາກວ່າຢູ່ນີ້ຕອບ 2 ຢູ່ນີ້ຕ້ອງບໍ່ມີລາຍຮັບ. ຖ້າຫາກວ່າຢູ່ນີ້ຕອບ 1 ຢູ່ນີ້ຕ້ອງມີລາຍຮັບ. ມາເບິ່ງກັນເລີຍ. ສູດທີ່ເຮົາໃຊ້ຈະໃຊ້ສູດ if ຮ່ວມກັບສູດ and ເນາະ ເພື່ອກວດສອບສອງເງື່ອນໄຂພ້ອມກັນ. if and I2 ເທົ່າກັບ 1 ແລະ J2 ໃຫຍ່ກວ່າ 0 ໃຫຍ່ກວ່າ 0 ແມ່ນໃຫ້ Excel ບອກວ່າໂອເຄ ຫຼືໃຊ້ໄດ້. ຢູ່ນີ້ເຮົາຕ້ອງມີ if ອີກ and ຢູ່ນີ້ເຮົາຕ້ອງຂຽນໂອເຄອີກ ແລະ ຕົວຕໍ່ມາແມ່ນໃຫ້ບອກວ່າ error ຖືວ່າຜິດນອກຈາກເງື່ອນໄຂທີ່ມີຢູ່ນີ້ແລ້ວ ຖືວ່າຜິດ. Enter Ctrl C ເລື່ອນລົງມາຮອດນີ້ ແລ້ວກໍກົດ Enter ເຖິງແປ້ນພິມ. ເຮົາມາເປີດໃຊ້ຕົວ filter ນີ້ ເບິ່ງວ່າມັນມີ error ບໍ່. ຢູ່ນີ້ເຮົາພົບ error error ຢູ່ນີ້ ເຮົາກັບຄືນມາເບິ່ງຕົວທີ່ເກີດ error ຂຶ້ນ. ເຮົາຈະເຫັນຢູ່ນີ້ກໍຄື ຕົວທີ່ນີ້ຕອບວ່າ 1 ແຕ່ລາວບໍ່ໄດ້ບອກລາຍຮັບຂອງລາວໃສ່ຢູ່ນີ້ເນາະ. ອັນນີ້ຖືວ່າເຂົາເຈົ້າບໍ່ໄດ້ບອກລາຍຮັບຂອງເຂົາໃສ່. ສະນັ້ນເຮົາຕ້ອງກັບຄືນໄປເບິ່ງຢູ່ໃນແບບສອບຖາມ ຖາມອີກບາດໜຶ່ງວ່າ ເຄສ ແບບສອບຖາມລຳດັບທີ 14 ແມ່ນແທ້ບໍ່ວ່າເຂົາເຈົ້າບໍ່ບອກລາຍຮັບຂອງເຂົາເຈົ້າໃສ່ນີ້ ທັງໆທີ່ເຂົາເຈົ້າບອກວ່າເຂົາເຈົ້າມີລາຍຮັບ ແລະເຂົາເຈົ້າບໍ່ບອກແທ້ບໍ່ ຫຼືວ່າຜູ້ປ້ອນລືມປ້ອນໃສ່ ຫຼືປ້ອນບໍ່ໄດ້ໃສ່. ແບບສອບຖາມໃບທີ 38 ຄືກັນ ໄປກວດເບິ່ງ. ແບບສອບຖາມ 65 ເນາະ ແລະຕໍ່ໆມາ ລອງກວດເບິ່ງວ່າແມ່ນແທ້ບໍ່ວ່າເຂົາເຈົ້າບໍ່ບອກລາຍຮັບຂອງເຂົາເຈົ້າໃສ່. ເຮົາຕ້ອງກັບຄືນໄປກວດແບບນັ້ນ. ບັດນີ້ຜ່ານໄປຂໍ້ໜຶ່ງ ມາລຶບຄືນເນາະ ເຮົາຕ້ອງການກວດຕົວໃໝ່ ຫຼືວ່າເຮົາຊິສ້າງຕົວປ່ຽນຕົວໃໝ່ຂຶ້ນມາກໍໄດ້ເນາະ ບໍ່ເປັນຫຍັງ. ຕົວຕໍ່ມາເຮົາທີ່ຈະມາກວດກໍຄື ຄຳຖາມຂໍ້ທີ 2.7 ກັບ 2.7.1 ເນາະ if if and ຖ້າ 2.7.1 ຕອບວ່າເທົ່າກັບ 1 ແລະ ໂຕທີສອງນີ້ໃຫຍ່ກວ່າ 0 ແມ່ນໃຫ້ບອກວ່າໂອເຄເນາະ ແລະ ຊ້ອນ if ອີກບາດໜຶ່ງ if ແລ້ວກໍ and ອີກບາດໜຶ່ງ if A2 ນີ້ເທົ່າກັບ 2 ແລະ T2 ນີ້ມັນເທົ່າກັບວ່າງເປົ່າເນາະ ແມ່ນໃຫ້ບອກວ່າໂອເຄ ຖ້າບໍ່ດັ່ງນັ້ນໃຫ້ບອກວ່າ error. ໂຕນີ້ຕ້ອງບໍ່ມີວົງເລັບເນາະ. ເອົາ copy ໄວ້ ແລ້ວກໍມານີ້ ໂອເຄ. ເຮົາກວດເບິ່ງວ່າ error ແທ້ບໍ່. 2.7 ເຂົາເຈົ້າລະບໍ່ບອກໃສ່ເນາະ ຈຳນວນຄັ້ງທີ່ຖອນເງິນ ເຂົາເຈົ້າບໍ່ບອກໃສ່ ມີຢູ່ເທົ່ານີ້ເຄສທີ່ເຂົາເຈົ້າບໍ່ບອກ ທັງໆທີ່ເຂົາເຈົ້າວ່າເຂົາເຈົ້າເຄີຍໄປຖອນເງິນ ແຕ່ເຂົາເຈົ້າບໍ່ບອກວ່າຖອນຄັ້ງລະເທົ່າໃດ ສະເລ່ຍຄັ້ງລະເທົ່າໃດ. ເຮົາຕ້ອງກັບຄືນໄປເຊັກຢູ່ໃນແບບສອບຖາມອີກຄັ້ງໜຶ່ງວ່າແມ່ນແທ້ບໍ່ວ່າເຂົາເຈົ້າບໍ່ໄດ້ຂຽນໃສ່ ເຮົາຕ້ອງເຊັກໃຫ້ແນ່ໃຈ. ແລະ ອາດຈະມີຫຼາຍຄົນຖາມມາວ່າ ຈຳເປັນບໍ່ທີ່ເຮົາຕ້ອງໄດ້ເຮັດແບບນີ້? ຂ້ອຍຂໍຕອບວ່າ ຖ້າຢາກໃຫ້ໄດ້ຂໍ້ມູນທີ່ຖືກຕ້ອງ ແລະ ສົມບູນແບບທີ່ສຸດ ຈຳເປັນຕ້ອງໄດ້ເຮັດ. ແຕ່ຖ້າຫາກວ່າຢາກເຮັດໃຫ້ມັນແລ້ວໄປຊື່ໆ ບໍ່ເຮັດກໍບໍ່ເປັນຫຍັງເນາະ, ບໍ່ຈຳເປັນຕ້ອງໄປກວດຄືນກໍບໍ່ເປັນຫຍັງ. ແຕ່ຖ້າຢາກໃຫ້ໄດ້ຂໍ້ມູນທີ່ວ່າຖືກຕ້ອງສົມບູນແບບ, ເຮົາຈຳເປັນຕ້ອງໄດ້ໄປກວດຄືນຈາກແບບສອບຖາມອີກຄັ້ງໜຶ່ງ ເພື່ອໃຫ້ແນ່ໃຈວ່າຂໍ້ມູນທີ່ໄດ້ຢູ່ນີ້ແມ່ນເຂົາເຈົ້າບໍ່ຕອບແທ້. ໂຕຕໍ່ມາເຮົາສາມາດກວດເຊັກໄດ້ຄືກັນ. ມາເບິ່ງຂໍ້ 2.9 ກັບ 2.9.1. If 2.9 if ຕ້ອງ and ກ່ອນເນາະ and ກ່ອນ if 2.9 ເທົ່າກັບ 1 and x2 ນີ້ໃຫຍ່ກວ່າ 0 ແມ່ນໃຫ້ບອກວ່າໂອເຄເນາະ. ຖ້າຖືກຕ້ອງຕາມເງື່ອນໄຂທີ່ເຮົາວາງໄວ້ ແມ່ນໃຫ້ບອກວ່າໂອເຄ. ຖ້າບໍ່ດັ່ງນັ້ນ ໃຫ້ if ອີກບາດໜຶ່ງ ແລ້ວກໍ and ອີກບາດໜຶ່ງ. ຖ້າ w2 ນີ້ເທົ່າກັບ 2 ແລະ x2 ນີ້ເທົ່າກັບວ່າງເປົ່າ ແມ່ນໃຫ້ບອກວ່າໂອເຄເໝືອນກັນ. ແຕ່ຖ້າບໍ່ຖືກຕ້ອງຕາມເງື່ອນໄຂສອງເງື່ອນໄຂນີ້ ແມ່ນໃຫ້ບອກວ່າ error ໄປເລີຍ. Copy Enter. ກໍຍັງມີ error ຄືເກົ່າ. ເບິ່ງດູວ່າມັນແມ່ນຫຍັງແທ້. ສ່ວນຫຼາຍພວກນີ້ເຂົາເຈົ້າຈະບໍ່ບອກໃຫ້ເນາະ, ມັນຈະເກີດ error ຂຶ້ນມາ. ຜູ້ທີ່ເຮັດການກວດຂໍ້ມູນຂອງເຮົາຕ້ອງກັບຄືນໄປເຊັກເບິ່ງແບບສອບຖາມລຳດັບທີ 43 57 58 ຈຸດກວດເຮົາຕົວນີ້ ແມ່ນແທ້ບໍ່ວ່າເຂົາເຈົ້າບໍ່ຕອບຕົວນີ້ມາເນາະ. ຄັນເຂົາເຈົ້າບໍ່ຕອບແທ້ກໍຢ່າມັນ, ຄັນເຂົາເຈົ້າຕອບແທ້ຕ້ອງໄດ້ຂຽນຕື່ມໃສ່ ເພື່ອໃຫ້ໄດ້ຂໍ້ມູນທີ່ສົມບູນແບບ. ມີໂຕອື່ນອີກບໍ່ທີ່ວ່າຈະມາກວດ? 2.2 ກັບ 2.3 ນີ້ເນາະ. 2.2 ຖາມວ່ານັບແຕ່ເປີດບັນຊີ ທ່ານໄດ້ໃຊ້ບໍລິການບັດ ATM ນັກສຶກສາບໍ່? ຖ້າຕອບວ່າບໍ່ເຄີຍ ໃຫ້ຂ້າມໄປຕອບຂໍ້ 4. ເນາະ. ສະນັ້ນເຮົາລອງມາເຊັກເບິ່ງວ່າຄຳຖາມຂໍ້ 2 ກັບຂໍ້ 3 ນີ້ ມັນຖືກຕ້ອງແລ້ວບໍ່? 2.2 ເນາະ ນັບແຕ່ເປີດບັນຊີມາ ທ່ານໄດ້ໃຊ້ບໍລິການບໍ່? ເນາະ ໜຶ່ງ ເຄີຍ, ສອງ ບໍ່ເຄີຍ. ຖ້າຜູ້ໃດຕອບວ່າສອງ ແມ່ນຄຳຖາມຂໍ້ 2.3 ມັນຕ້ອງບໍ່ຕອບ. ຖ້າຕອບໜຶ່ງ ຈຶ່ງຕອບຕົວນີ້. ລອງມາເບິ່ງເບິ່ງ. If ແລ້ວກໍ and if ແລ້ວກໍ and 2.2 if ຕົວນີ້ເທົ່າກັບໜຶ່ງ and ຕົວນີ້ ເບິ່ງກ່ອນ ເບິ່ງກ່ອນ ຕົວນີ້ໃຫຍ່ກວ່າສູນ Q3 ໃຫຍ່ກວ່າສູນ Q3 ໃຫຍ່ກວ່າສູນ ແມ່ນໃຫ້ບອກວ່າ ໂອເຄ if and ຕົວນີ້ເທົ່າກັບສອງ ແລະ ຕົວນີ້ເທົ່າກັບວ່າງເປົ່າ ແມ່ນໃຫ້ບອກວ່າໂອເຄ. ນອກຈາກເງື່ອນໄຂສອງອັນນີ້ແລ້ວ ໃຫ້ບອກວ່າ error ເນາະ copy ມັນໄວ້ ລາກລົງມາ ແລ້ວກໍກົດ Shift ຄ້າງໄວ້ ແລ້ວກໍກົດໃສ່ ແລ້ວກໍ Enter ຊອດເບິ່ງວ່າມີ error ບໍ່. ຍັງເຫັນ error ກັນຢູ່. 2.2 ກັບ 2.3 ເດ້ ຕົວນີ້ຈະເກີດບັນຫາຂຶ້ນຢູ່ນີ້ເນາະ ຄືຢູ່ໃນຄຳຖາມ Q.2.2 ລາວຈະບອກວ່າລາວບໍ່ເຄີຍໃຊ້ບໍລິການບັດເລີຍ ແຕ່ລາວພັດມາຕອບໃສ່ຄຳຖາມຂໍ້ທີ 2.3 ວ່າລາວເຄີຍໃຊ້ໜຶ່ງຄັ້ງຕໍ່ເດືອນ. ສະນັ້ນ ຄຳຖາມຕົວນີ້ ຄຳຖາມຂໍ້ນີ້ຈຳເປັນຢ່າງຍິ່ງທີ່ຈະຕ້ອງໄດ້ໄປເຊັກຄືນແບບສອບຖາມສະບັບທີສອງ ຈຳເປັນຢ່າງຍິ່ງທີ່ຕ້ອງໄປກວດຄືນເບິ່ງວ່າແມ່ນແທ້ບໍ່ວ່າລາວຕອບຢູ່ນີ້ເປັນສອງ ແລະ ຕອບຢູ່ນີ້ເປັນໜຶ່ງ. ຖ້າໄປກວດຄືນຢູ່ນີ້ ເຂົາເຈົ້າຕອບວ່າໜຶ່ງ ແຕ່ເວລາມາປ້ອນພັດປ້ອນເປັນສອງກໍມີ ຫຼື ເວລາທີ່ເຂົາເຈົ້າປ້ອນຢູ່ນີ້ເປັນສອງ ແຕ່ມາປ້ອນຢູ່ນີ້ປ້ອນໄດ້ເປັນໜຶ່ງໂດຍບໍ່ຕັ້ງໃຈກໍມີ. ສະນັ້ນເຮົາຕ້ອງກັບຄືນໄປເຊັກເບິ່ງຢູ່ໃນແບບສອບຖາມໃບທີສອງນີ້ວ່າແມ່ນແທ້ບໍ່ວ່າເຂົາເຈົ້າຕອບແບບນີ້ແທ້. ຖ້າຫາກວ່າມັນຜິດພາດຂຶ້ນມາ ເຮົາຕ້ອງດັດແກ້ໃຫ້ມັນຖືກຕ້ອງ. ມາເບິ່ງຢູ່ນີ້ຄືກັນ ລາວຕອບຢູ່ນີ້ວ່າລາວບໍ່ເຄີຍໃຊ້ບໍລິການ ແຕ່ພັດໃຊ້ບໍລິການເຖິງສາມຄັ້ງຕໍ່ເດືອນ ຜິດພາດຢ່າງໃຫຍ່ເລີຍ. ຕ້ອງກັບຄືນໄປເບິ່ງແບບສອບຖາມໃບທີ 23 ຄືນໃໝ່ ແມ່ນແທ້ບໍ່? ແລະ ແບບສອບຖາມທີ 179 ຄືກັນ ລາວບອກວ່າລາວບໍ່ເຄີຍໃຊ້ບໍລິການ ແຕ່ລາວພັດໃຊ້ຫຼາຍກວ່າຫ້າຄັ້ງຕໍ່ເດືອນ ຫຼາຍກວ່າຫ້າຄັ້ງຕໍ່ເດືອນ ສະແດງວ່າຕ້ອງມີຕົວໃດຕົວໜຶ່ງຜິດຢູ່ນີ້ແນ່ນອນ ຢູ່ໃນບ່ອນນີ້ຕ້ອງມີຕົວໃດຕົວໜຶ່ງຜິດ. ບາງທີຕົວນີ້ອາດຈະເປັນໜຶ່ງ ແຕ່ເວລາຜູ້ປ້ອນປ້ອນໄດ້ເປັນເລກສອງກໍມີ. ອັນນັ້ນເຮົາຕ້ອງຈຳເປັນຢ່າງຍິ່ງທີ່ຕ້ອງກັບຄືນໄປກວດເບິ່ງຈາກແບບສອບຖາມຂອງເຮົາ ແລ້ວກໍຄຳຖາມຕົວນີ້ເປັນຕອບໜຶ່ງ ແລະ ບໍ່ບອກຢູ່ນີ້ ກໍຈຳເປັນຕ້ອງໄດ້ກັບຄືນໄປກວດເບິ່ງຄືກັນ. ແລະ ທັງໝົດທີ່ໄດ້ເວົ້າມານີ້ແມ່ນວິທີການກວດແບບສອບຖາມຂອງເຮົາແບບຄ່າວໆ ໂດຍວິທີງ່າຍໆ ໃຊ້ຄຳສັ່ງ max, min ແລະ if ຮ່ວມກັບ and ເພື່ອກວດສອບຕາມເງື່ອນໄຂທີ່ເຮົາໄດ້ວາງໄວ້. ຄຳສັ່ງງ່າຍໆເຫຼົ່ານີ້ ແລະ ວິທີການງ່າຍໆເຫຼົ່ານີ້ ມັນຈະມີປະໂຫຍດກໍຕໍ່ເມື່ອຜູ້ໃຊ້ຮູ້ຈັກນຳໃຊ້ມັນ ແລ້ວກໍເຂົ້າໃຈນຳໃຊ້ມັນ ຈະເຮັດໃຫ້ເກີດປະໂຫຍດສູງສຸດກັບຜູ້ໃຊ້ມັນ. ຖ້າຫາກວ່າຜູ້ໃຊ້ບໍ່ເຂົ້າໃຈວິທີການນຳໃຊ້ມັນ ກໍຈະເຮັດໃຫ້ບໍ່ເກີດປະໂຫຍດກັບຜູ້ນຳໃຊ້. ສຳລັບຄລິບນີ້ກໍຂໍຈົບໄວ້ພຽງເທົ່ານີ້ເນາະ ແລ້ວກໍຄລິບຕໍ່ໄປແມ່ນຈະມາສອນວິທີການເຮັດການວິໄຈແລ້ວ ບາດນີ້ລົງມືເຮັດການວິໄຈ ໂດຍນຳໃຊ້ຖານຂໍ້ມູນຊຸດນີ້ເປັນຂໍ້ມູນຕົວຢ່າງ. ສຳລັບຄລິບນີ້ກໍຂໍຂອບໃຈທີ່ຮັບຊົມ. ຖ້າເຈົ້າເຫັນວ່າວິດີໂອນີ້ມີປະໂຫຍດກັບເຈົ້າ ກໍຢ່າລືມກົດໄລ ຫຼື ກົດແຊ ແລະ ກໍຖ້າບໍ່ຢາກພາດວິດີໂອດີໆແບບນີ້ ກໍຈົ່ງກົດ Subscribe ເພື່ອຕິດຕາມ ເພື່ອຈະໄດ້ຮັບວິດີໂອໃໝ່ໆ ແລະ ເຈົ້າຈະບໍ່ພາດວິທີການນຳໃຊ້ Excel ຫຼື ວິທີການເຮັດການວິໄຈໂດຍນຳໃຊ້ຊອບແວອື່ນໆ. ຂໍຂອບໃຈ.